ສະບາຍດີ, ຂ້າພະເຈົ້າຊື່ນາງ ນັນທະໄລ ແສງວິສິດ, ຄະນະສຶກສາສາດ, ຄູຄະນິດສາດປີ 4 ມະຫາວິທະຍາໄລແຫ່ງຊາດ. ມື້ນີ້ຈະມາສອນກ່ຽວກັບເຕັກນິກການຄິດໄລ່ເລກສາມຫຼັກທີ່ຂຶ້ນກຳລັງສາມ. ບົດເລກຕົວຢ່າງຂອງເຮົາໃນມື້ນີ້ແມ່ນ 102 ຂຶ້ນກຳລັງສາມ, ເຊິ່ງເຮົາຈະບໍ່ໃຊ້ວິທີເອົາຕົວເລກ 102 ມາຄູນກັນສາມເທື່ອ, ແຕ່ເຮົາຈະມີເຕັກນິກ ແລະ ຄຳອະທິບາຍດັ່ງນີ້. 102 ເປັນບົດເລກທີ່ເພິ່ນໃຫ້ມາ ແລ້ວເຮົາຕ້ອງການຊອກຫາຄ່າທີ່ໃກ້ຄຽງທີ່ສຸດແມ່ນ 100, ເຊິ່ງ 100 ແມ່ນຄ່າພື້ນຖານທີ່ເຮົາໄດ້ ແລະ ຕໍ່ໄປຍັງອີກ 2 ທີ່ຈະເທົ່າກັບ 102. ໂຕເລກ 2 ເຮົາຈະເອີ້ນວ່າຄ່າຄາດເຄື່ອນ. ເຮົາຕ້ອງການພຽງສອງຄ່ານີ້ເພື່ອຈະມາແທນເຂົ້າສູດໃນສາມຂັ້ນຕອນທີ່ເຮົາກຳນົດໄວ້, ເຊິ່ງຈະມີສາມບລັອກ. ແຕ່ລະບລັອກຈະມີສູດດັ່ງນີ້: n ບວກໃຫ້ 2d ເຊິ່ງວ່າ n ແມ່ນຈຳນວນທີ່ເພິ່ນໃຫ້ມາ ແລະ d ແມ່ນຄ່າຄາດເຄື່ອນທີ່ເຮົາຮູ້ແລ້ວ ແລະ ຊອກຫາມາໄດ້. ຕໍ່ໄປຈະແມ່ນບລັອກທີສອງ ເຊິ່ງແມ່ນ 3 ຄູນໃຫ້ d ຂຶ້ນກຳລັງສອງ. ຈຸດນີ້ຄ່າຄາດເຄື່ອນຂອງເຮົາກໍຈະແມ່ນ 2 ເຊັ່ນດຽວກັນ. ບລັອກທີສາມແມ່ນ d ຂຶ້ນກຳລັງສາມ. ນັ້ນເຮົາຈຶ່ງສາມາດໄດ້ສູດເພື່ອຄິດໄລ່ຫາບົດເລກທີ່ເຮົາຕ້ອງການຊອກຫາ. ເຮົາມາລອງຄຳນວນກັນເລີຍ. ຈາກສູດນີ້ ນີ້ແມ່ນ n ເທົ່າ 102 ແລະ d ເທົ່າ 2. ຈາກນັ້ນເຮົາຈະມາແທນຄ່າ 102 ບວກໃຫ້ 2 ຄູນ 2 ແລ້ວພາກສ່ວນທີສອງແມ່ນ 3 ຄູນໃຫ້ 2 ຂຶ້ນກຳລັງສອງ. ຕໍ່ໄປແມ່ນພາກສ່ວນທີສາມ 2 ຂຶ້ນກຳລັງສາມ. ແທນຄ່າແລ້ວໆ ເຮົາຈະມາຄຳນວນຕາມແຕ່ລະຂັ້ນຕອນ. ສິ່ງສຳຄັນທີ່ຕ້ອງໄດ້ຈື່ຄືພາກສ່ວນ 2 ແລະ 3. ມີຕົວເລກເປັນຈຳນວນເທົ່າກັບ 0 ໃນຂັ້ນພື້ນຖານ. ພາກສ່ວນ 2 ແລະ 3 ຈະມີຕົວເລກສອງຫຼັກ. ຈະມາຄິດໄລ່ແຕ່ຂວາຫາຊ້າຍ ຄື 2 ກຳລັງ 3 ເທົ່າກັບ 8 ເຊິ່ງເຮົາຢາກໄດ້ຕົວເລກສອງຫຼັກ ກໍຄືຂຽນ 0 8. ຂັ້ນຕອນທີສອງ ອອກຈະເທົ່າກັບ 12 ເຫັນວ່າເປັນສອງຫຼັກແລ້ວ ກໍຂຽນ 12 ໃສ່ເລີຍ. ຈາກນັ້ນເຮົາຈະມາຄິດໄລ່ພາກສ່ວນທີໜຶ່ງ ກໍຄື 102 ບວກໃຫ້ 4 ເທົ່າກັບ 106. ເຮົາຈະໄດ້ຜົນອອກຂອງບົດເລກນີ້ແມ່ນ 1,061,208. ຈຸດປະສົງຂອງວິດີໂອນີ້ເພື່ອເຮັດໃຫ້ທຸກຄົນມີເຕັກນິກໃນການຄິດໄລ່ເລກກຳລັງສາມໄດ້ໂດຍນຳໃຊ້ສູດສາມຂັ້ນຕອນນັ້ນ ແລະ ບໍ່ຈຳເປັນຕ້ອງຄູນຈຳນວນນັ້ນສາມເທື່ອກໍເຮັດໃຫ້ຜົນອອກຖືກຕ້ອງຄືກັນ. ໝາຍເຫດ: ຄ່າຄາດເຄື່ອນແມ່ນຄວາມແຕກຕ່າງກັນລະຫວ່າງຄ່າແທ້ຈິງກັບຄ່າທີ່ໄດ້ຈາກການປະມານໃນຂໍ້ມູນບາງຊະນິດ.